ກະເລີຍເລີຍແຫຼະ ຊ່ອຍກັນກະແລ້ວໄວແຫຼະ ນ້ອງຫຼານຊາຍຫັ້ນ ຄືບໍ່ບອກເພິ່ນມາຊ່ອຍພໍ່ຕູ້ນ້ອງທົງຫະ. ໂອ້ຍ ຢາກບອກເຂົາເຮັດຫຍັງຂອງເຂົາ ກໍມັນບໍ່ຫຼົ່ນນະເຂົາ. ບໍ່ຮັບ ກັນແມ່ຕູ້ເອີຍ. ຊ່ອຍມາຊ່ອຍ ມັນບໍ່ຊ່ອຍນີ້ແລ້ວ ເຂົາກໍແບບນັ້ນລະ. ຊາຍທົງ ສະບາຍດີ ສະບາຍດີ. ໂດຍ ວ່າເຜົາແລ້ວບໍ່ຖ່ານໄມ້ນ້ຳກ້ຽງນະ? ຍັງ. ໄດ້ຈັກລົດແຫຼະ? ສັ່ງເພິ່ນກໍເພິ່ນ ຫາກໍໄດ້ສອງ ໄປຕັດເບິ່ງ ສອງລົດ ມີຫຍັງນົກບໍ່ນະ? ສາມ ລວມເບິດ ສາມກໍຍັງບໍ່ໄດ້ແກ່ເນາະ. ເຈັດໃໝ່ກໍໄປແກ່ເຮົາກະ ແຕ່ກໍວັນນີ້ສາມລົດກໍພໍແລ້ວ. ຫາກິນເຂົ້າກ່ອນ ກິນເຂົ້າ ຮູ້ສຶກວ່າຫິວເຂົ້າແລ້ວ. ຊິປີ້ງນົກບໍ່ນ້ອງສາ? ຍັງມີຫຼາຍ ນົກປົ່ນ. ເອົາ ບໍ່ແມ່ນໄຟໄໝ້ໝໍ້ແລ້ວບໍ່ປະຕູນະຫະ? ໄຟໄໝ້ໝໍ້ແລ້ວບໍ່? ໜໍ່ໄມ້ນ້ອຍໆຢູ່ເນາະ. ໂອ້ ເອົາ ໄໝ້ໝໍ້ແລ້ວຊິ. ຍັງບໍ່ໄດ້ໄໝ້. ມີຫຍັງກິນເຂົ້າບັດນີ້ຫະນ້ອງທົງ? ມີຫຍັງໃນຖ້ວຍນີ້ຫະ? ເບິ່ງນຳ. ອັນນີ້ກໍນົກຄືກັນນີ້. ນົກ. ເອົ້າ ເຈົ້າໄປຍິງນົກນີ້ໄດ້ນົກສອງໂຕບໍ່? ນົກນ້ອຍໜຶ່ງດອກ ໃສ່ລະດາເອົາ. ເຈົ້າຫາຍັງຊິແກ່ຂີ້ເລື່ອຍມາແຕ່ພຸ້ນຢູ່ເນາະ. ເອີ ຍັງແກ່ມາແຕ່ພຸ້ນອີກ. ເອົາມາເຜື່ອສາວນ້ອຍເລີຍຊິບໍ່? ມາເຜື່ອຊະ ມາເຜື່ອແລ້ວ ບໍ່ມັນໄດ້ນີ້ກໍເອົາໂຕນັ້ນແຫຼະ ເອົາໂຕແກ່ມາ. ສະບາຍດີ ສະບາຍດີປ້າລຸງເນາະ FC ທີ່ຮັກແພງບ່າວພາມີເດີ ພີ່ນ້ອງເອີຍ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ພົບພໍ້ກັບມື້ນີ້ກໍ ໂອ້ຍ ພີ່ນ້ອງເອີຍ ໜ້າດຳຄ່ຳຄຽດ ຄວັດຖ່ານໃສ່ສາວນ້ອຍຫາກະແລ້ວ ພີ່ນ້ອງເອີຍ ຊິມາຖ່າຍພໍ່ຕູ້ຄູນອີກເນາະ ເພາະວ່າເຮົາຖ່າຍຄລິບເພິ່ນ ເຮົາກໍຕ້ອງຊ່ອຍເພິ່ນ ພີ່ນ້ອງເອີຍ ເຮັດຫັ້ນເຮັດນີ້ ເຮົາກໍແບ່ງປັນ ທີ່ວ່າອັນໃດທີ່ເຮົາເຮັດໄດ້ ເຮົາກໍຊ່ອຍເພິ່ນ ພີ່ນ້ອງເອີຍ. ໝູແມວກໍຢ່າເນາະ ພີ່ນ້ອງເນາະ ຂໍແຕ່ໄດ້ຊ່ອຍ ບ່າວພາມີບໍ່ມີຫຍັງຫຼາຍ ພີ່ນ້ອງເອີຍ ທີ່ຈະຊ່ອຍເພິ່ນກໍຄືເຫື່ອແຮງ. ຊ່ວງນີ້ກໍ ໂອ້ ພີ່ນ້ອງເອີຍ ບ່າວພາມີປ່ອຍປະລະເລີຍຕົວເອງ ພີ່ນ້ອງເອີຍ ດຳຄ່ຳຄຽດ ຊ່ວງນີ້ກໍໄດ້ເນາະ ບຸກວຽກບຸກງານ ພີ່ນ້ອງເອີຍ. ໂດຍ ເອົາ ຝາກເປັນກຳລັງໃຈໃຫ້ທາງບ່າວພາມີແດ່ເດີ ພີ່ນ້ອງເດີເນາະ ຝາກກົດໄລກົດແຊ ແລ້ວກະບໍ່ຂ້າມໂຄສະນາ ພີ່ນ້ອງເອີຍ. ໂດຍ ຖືວ່າບ່າວພາມີມາມື້ນີ້ ພີ່ນ້ອງເອີຍ ຊິເຂົ້າໄປຫາທາງພໍ່ຕູ້ຄູນເນາະ ຊິເຂົ້າສັ່ງຟືນສັ່ງໄມ້ນຳລາວແດ່ ພີ່ນ້ອງເອີຍ ເພາະວ່າທາງແມ່ບຸນທະວີເນາະ ເພິ່ນໃຫ້ສັ່ງໄມ້ໃຫ້ທາງເອື້ອຍນ້ອຍ ພີ່ນ້ອງເອີຍ ວ່າສີ່ລົດ ເພິ່ນວ່າຊິມາສັ່ງຈອງໄມ້ນຳພໍ່ຕູ້ຄູນ ພີ່ນ້ອງ. ແລ້ວກະເລື່ອງຕູບພໍ່ຕູ້ຄູນເນາະ ທາງແມ່ຮັກບ່າວພາມີ ທາງແມ່ລັດ ພີ່ນ້ອງເອີຍ ເພິ່ນກໍບອກຝາກຄວາມມາວ່າບໍ່ໃຫ້ພໍ່ຕູ້ຄູນບໍ່ຟ້າວປຸກເດີລູກເອີຍ ເພິ່ນວ່າ ເພາະວ່າໄມ້ໂຕເພິ່ນຊື້ ຫຼືວ່າໄມ້ຕູບຫັ້ນ ມັນແບບ ມັນຫັກຜຸພັງໝົດແລ້ວ ພີ່ນ້ອງເອີຍ ແລ້ວກະສັງກະສີມັນກະດອກເບິດແລ້ວ ເພິ່ນກະຊື້ 500,000 ພຸ້ນແຫຼະເນາະ ກະເລີຍວ່າຊິມາບອກເພິ່ນ ພີ່ນ້ອງເອີຍ ບໍ່ຟ້າວໃຫ້ເພິ່ນປຸກເນາະ ໃຫ້ເບິ່ງກ່ອນ ທາງແມ່ເພິ່ນກໍວ່າ ກະຊິລົມກັບໝູ່ ກະບາງທີຫັ້ນແມ່ຊິຊ່ອຍເຂົ້າມາລູກເອີຍ ເພິ່ນວ່າ ໃຫ້ພໍ່ຕູ້ຢູ່ໂຕນີ້ໄປກ່ອນເນາະ ພີ່ນ້ອງເນາະ. ໂດຍ ມື້ນີ້ກະມາເບິ່ງລາວກ່ອນ ພີ່ນ້ອງເອີຍ ຈັກວ່າລາວຊິປຸກແລ້ວບໍ່ ຫຼືວ່າແນວໃດເນາະ. ໂດຍ ໄປຊັ້ນເນາະ ໄປເບິ່ງນຳກັນ. ປ້າ ພີ່ນ້ອງເອີຍ ຫູດັງເປັນເຄົ້າຢູ່ ບ່າວພາມີຊວນຂີ້ເລື່ອຍກວາດຖ່ານກິນນີ້ ພີ່ນ້ອງເອີຍ. ໂດຍ ແລ້ວກະມີທາງແມ່ເລື່ອງ ພີ່ນ້ອງເອີຍ ແມ່ເລື່ອງແມ່ລັດນີ້ແຫຼະເນາະ ເພິ່ນກະເປັນແມ່ຮັກບ່າວພາມີຢູ່ຕ່າງປະເທດ ເພິ່ນໃຫ້ຂອງຂວັນປີໃໝ່ບ່າວຈະມ້ຳ ພີ່ນ້ອງເອີຍ ຢາກໃຫ້ຕັ້ງແຕ່ດົນແລ້ວ ແຕ່ວ່າຍັງບໍ່ມີໂອກາດ ພີ່ນ້ອງເອີຍ ບັດນີ້ກະມີໂອກາດແລ້ວ ຊິໃຫ້ຂອງຂວັນບ່າວຈະມ້ຳ Channel ພີ່ນ້ອງເອີຍ 50 ດອນເນາະ ຊິມາມອບໃຫ້ລາວ ແຕ່ບ່າວພາມີຊິເອົາເປັນເງິນກີບໃຫ້ລາວ ພີ່ນ້ອງເອີຍ ຈຳນວນ 1,050,000. ໂດຍ ໄປ ຈັ່ງໃດກໍໄປເບິ່ງພໍ່ເຖົ້າຄູນນຳກັນ ພີ່ນ້ອງ. ເອົາເນາະ ປາດໂທ້ ຖົມຖ່ານແລ້ວ ພີ່ນ້ອງເອີຍ ເຕົາໃຫຍ່ເຕີບແລ້ວ ພໍ່ຕູ້ຄູນນີ້. ມານ້ຳເນາະຕູ້ເນາະ ສະບາຍດີເດີ. ໂດຍ ສະບາຍດີ. ຈັກລົດນີ້ພໍ່ຕູ້? ຫົກລົດ ຫົກລົດ ຫົກລົດ. ພໍແລ້ວແມ່ນບໍ່ບັດນີ້ຫະ? ພໍແລ້ວ ຖົມແລ້ວ. ໃສ່ແມ່ຕູ້ໄປໃສແຫຼະ? ຕັກນ້ຳ ຕັກນ້ຳ ຕັກນ້ຳໃສ່ເລີຍ. ເຈົ້າເອົາສັງກະສີບໍ່ໃສ່ນີ້ພໍ່ຕູ້? ສັງກະສີຂາດ ມັນ ຢູ່ຫັ້ນ. ໂດຍ ມາ ເຮົາໃສ່ໄມ້ກ່ອນເດີພໍ່ເດີ. ໂດຍ ໃສ່ແລ້ວບໍ່ນີ້ເກສາຫະ? ໃຊ່ແລ້ວ ເພິ່ນທັນມາເອົາບໍ່ຫັ້ນລະ ມາມື້ນີ້ບໍ່? ຖາມເພິ່ນດູ ບໍ່ຫຼຸດບໍ່ ວ່າຊິຈັກ 200,000 ບໍ່ໄດ້ບໍ່? ເຈົ້າລອງເວົ້າເບິ່ງເດີ. ບໍ່ທັນໄດ້ຖາມເບິ່ງເຂົາ. ເຈົ້າບອກເພິ່ນວ່າ ອັນ ບ່າວພາມີລາວມາຖ່າຍຄລິບຂ້ອຍແຫຼະ ລາວວ່າສັງກະສີມັນຂາດເບິດແລ້ວກັບແປ້ນ ວ່າຊິ ມັນກໍໃຊ້ບໍ່ໄດ້ ວ່າຊິເດີ. ເອີ ຂາດຫຼາຍແລ້ວ ຍັງ ພາລູກໄປເບິ່ງອີກແດ່ ເພາະວ່າມື້ກ່ອນຫັ້ນ ຜູ້ໃຫຍ່ເພິ່ນກໍຍັງເຫັນບໍ່ຄັກປານໃດ. ມັນຂາດຫຼາຍແລ້ວ ຂາດ. ໂດຍ ຂາດຫຼາຍແລ້ວເນາະ. ຂາດຫຼາຍແລ້ວ ອັນຂາດດີລໍນັ້ນ. ມັນ ເຈົ້າກິນເຂົ້າແລ້ວບໍ່ພໍ່ຕູ້ມື້ນີ້ຮະ? ເອີ ຍ່າງເບິ່ງຍ່າງກໍຄືຊິເມື່ອຍແທ້. ເມື່ອຍແລ້ວ ເຮັດວຽກເປັນມື້ເດ້. ເທົ່າໃດແລ້ວອາຍຸຫາພໍ່ຕູ້? 60. 60 ແລ້ວ. 60 ແລ້ວ. ໃຊ່ ມັນຂາດແລ້ວ ມຸງບໍ່ໄດ້ແລ້ວ. ມຸງບໍ່ໄດ້ແລ້ວ ມັນຂາດແລ້ວ. ຂາດແລ້ວ ສ່ອງເຫັນດາວແລ້ວເນາະ. ໂອ້ ບໍ່ເວົ້າເຫັນດາວ ເຫັນຮອດເທວະດາພຸ້ນແຫຼະ. ມັນຂາດມາແລ້ວນີ້ ຂາດຫຼາຍແລ້ວນະ. ສະບາຍດີເດີ ໄປໃສຫັ້ນນະຫະ? ລົງຄລິບແລ້ວບໍ່? ອັນນີ້ກໍຂາດແລ້ວ. ມາແຕ່ຍິງນົກ. ມີແຕ່ຂາດຕົງນັ້ນນະ. ຂາດເບິດແລ້ວ. ນີ້ ຕົງນີ້ ມັນມຸງກໍມັນໂຫແລ້ວເນາະ ຊ່ຳນີ້. ໂຢ ມັນກໍຮົ່ວແລ້ວປະຕູເອີຍ ກໍໄດ້ລຸ້ນແລ້ວ. ໂຫແລ້ວຊ່ຳນີ້. ມັນແມ່ນອັນນັ້ນນະ. ສົມພໍກັບແມ່ເຮົາວ່າ ໂອ້ ຢ່າ ໂອ້ ຂາດມາແລ້ວ ມຸງກໍເຮົາຕາກນະ. ບໍ່ໄດ້ແລ້ວປະຕູເອີຍ ປະເລີຍກໍໄດ້. ເອີ ປົກໄວ້ກໍໄດ້ເພາະ ມັນອັນນັ້ນແລ້ວເນາະ. ໂດຍ ເອົາເຫັນເລີຍ. ເອີ ມັນຂາດເບິດແລ້ວ ມັນຂາດຫຼາຍແລ້ວ ອັນນີ້ຫະ. ມຸງກໍ ເຈົ້າກໍລອງເວົ້າກັບເພິ່ນເດີພໍ່ເດີ ວ່າ ອັນບໍ່ຫຼຸດບໍ່ ວ່າຊິ ບ່າວພາມີເພິ່ນ. ເອີ ເວົ້າລອງເບິ່ງນີ້ແລ້ວ ຂອງສັງກະສີມັນຂາດຫຼາຍແລ້ວ. ໂດຍ ແປ້ນຄືກັນແຫຼະຫະ ມັນຈົນບໍ່ໄດ້ເລີຍ. ແປ້ນກໍມັນແຕກແລ້ວ ມັນແຕກຫຼາຍ ມັນໝົດແລ້ວ ມັນເດາະມາແລ້ວ. ແຕ່ກີ້ແຫຼະ ເງິນບໍ່ພໍແລ້ວກໍເລີຍຊື້ 500,000 ບໍ? ຊື້ 500,000. ຄັນໄປຊື້ 500,000 ນະ ຊື້ສັງກະສີໄດ້ຫຼາຍແຜ່ນເຕີບ ປະຕູເອີຍ. ຊື້ສັງກະສີໃໝ່ກໍໄດ້ອັນໃໝ່ໃຄເດ້. ໂດຍ. ອັນນີ້ມັນຊອດຫຼາຍແລ້ວກໍມຸງຍາກແລ້ວ. ມຸງບໍ່ໄດ້ແລ້ວເນາະ. ມຸງບໍ່ໄດ້ແລ້ວ. ໂດຍ ກໍມີທາງແມ່ຮັກເຮົາເດີ ແມ່ລັດ ແມ່ເລື່ອງ ເພິ່ນກໍວ່າ ບໍ່ຟ້າວໃຫ້ພໍ່ຕູ້ມຸງກະຢ່າ ເພິ່ນວ່າ. ມຸງກະມັນນັ້ນແຫຼະ. ແມ່ນ ຢ້ານຝົນຮຳ. ຄັນຍາມແລ້ງອັນໃດ ຝົນບໍ່ຮຳເດ້. ຢ້ານແຕ່ຝົນຕົກແຫຼະ ຈັກໜ່ອຍນີ້ ເດືອນ 3 ເດືອນ 4 ນີ້ເຮົານະ. ຍາມຝົນແລ້ວກໍ ໂດຍ ຢ້ານວ່າເຮັດຫຼາຍເທື່ອຫັ້ນດອກປະຕູເອີຍ. ເອີ ແມ່ນແຫຼະ. ເຈົ້າຊິປຸກເຊິ່ງນີ້ບໍ່ ທາງຫຼັງເຈົ້ານີ້? ເອີ ຊິປຸກເຊິ່ງບ່ອນນີ້ລະ. ເອົາດອນນີ້ລະ. ໂດຍ ໂດຍ. ອໍ ຈັກເບິ່ງຄັກມັນຂາດ. ສະບາຍດີເດີ ນ້ອງສາຍທົງ. ສະບາຍດີ. ສະບາຍດີ. ໂດຍ ວ່າເຜົາແລ້ວບໍ່ຖ່ານໄມ້ນ້ຳກ້ຽງນະ? ຍັງ. ໄດ້ຈັກລົດແຫຼະ? ສັ່ງຟືນກໍຟືນ. ຫາກໍໄດ້ສອງ ໄປຕັດເບິ່ງ ສອງລົດ. ມີຫຍັງນົກບໍ່ນະ? ສາມ ລວມເບິດ. ສາມກໍຍັງບໍ່ໄດ້ແກ່ເນາະ. ເຮັດໃໝ່ກໍໄປແກ່ເຮົາກະ ໄປກໍວັນນີ້ສາມລົດກໍພໍແລ້ວ. ຫາກິນເຂົ້າກ່ອນ. ກິນເຂົ້າ. ຮູ້ສຶກວ່າຫິວເຂົ້າແລ້ວ. ຊິປີ້ງນົກບໍ່ນ້ອງສາ? ຢ້ານມັນມີຫຼາຍ. ນົກປົ່ນ. ເອົາ ບໍ່ແມ່ນໄຟໄໝ້ໝໍ້ແລ້ວບໍ່ປະຕູນະຫະ? ໄຟໄໝ້ໝໍ້ແລ້ວບໍ່? ໜໍ່ໄມ້ນ້ອຍໆຢູ່ເນາະ. ໂອ້ ເອົາ ໄໝ້ໝໍ້ແລ້ວ. ຍັງບໍ່ໄດ້ໄໝ້. ບໍ່ ມັນບໍ່ໄໝ້ດອກ ເພາະວ່າໄຟມັນອັນນັ້ນແຫຼະ ມັນຫ່ວຍລົງແລ້ວ. ມີຫຍັງກິນເຂົ້າປານນີ້ຫະນ້ອງທົງ? ມີຫຍັງໃນຖ້ວຍນີ້ຫະ? ເບິ່ງນຳ. ມີຫຍັງ ອັນນີ້ກໍນົກຄືກັນນີ້. ນົກ. ເອົ້າ ເຈົ້າໄປຍິງນົກນີ້ໄດ້ນົກສອງໂຕບໍ່? ນົກນ້ອຍໜຶ່ງດອກ ໃສ່ລະດາເອົາ. ໃສ່ລະດາເອົາ. ໂອ້ຍ ເບິ່ງຄັກແລ້ວສັງກະສີ. ເບິ່ງຄັກແລ້ວ ຄິດ ຫາກໍຄິດວ່າປະຕູ ຫາກໍເບິ່ງບໍ່ ຕົ້ນເຮົາພາເບິ່ງນີ້ບໍ່? ເບິ່ງກະເບິ່ງຊັ້ນຄັກແລ້ວ ມ້າງແລ້ວກະ. ປານນີ້ເສົາຫັ້ນຊິໄປຂຸດເອົາໂຕວ່າຢູ່ໃນຫຼັກຫັ້ນ ມື້ນະ ຫຼັກຫັ້ນບໍ່? ເສົາມັນ ໄປກົ້ນເອົາບໍ່? ວ່າຈະຕັດໄມ້ແລ້ວເສົາມັນ ຕັດໄມ້ກໍເອົາສ້າງໄມ້ກໍໄດ້. ໂດຍ. ເອົາສ້າງເອົາ. ອ້າວ ພີ່ນ້ອງເອີຍ ທາງປະຕູເພິ່ນກໍຍັງບໍ່ມີຜ້າກະຈົງກະຈາດເນາະ ອັນນີ້ມັນກໍ ບໍ່ພໍມີ ຄິດວ່າມັນໃຊ້ບໍ່ໄດ້ພີ່ນ້ອງເອີຍ. ໃຊ້ບໍ່ໄດ້ແລ້ວ. ສັງກະສີກໍຖ້າມີຜູ້ໃຫຍ່ໃຈດີໃຈບຸນເນາະ ອີ່ຕົນຜູ້ເຖົ້າພີ່ນ້ອງເອີຍ. ຕອນເພິ່ນເບິ່ງ ມັນບໍ່ ໃຊ້ບໍ່ໄດ້ແລ້ວ. ຕໍ່ 200,000 ເບິ່ງ. ເອີ. 300,000 ອັນກະຄັນວ່າເພິ່ນຫຼຸດໄດ້ ກໍເຮົາກໍໄປຊື້ແນວອື່ນປະຕູເອີຍ. ເອີ. ໂດຍ. ເຫຼືອສັງກະສີໃສ່ແລ້ວມັນໄໝ້ແລ້ວ. ໂດຍ ແມ່ນແຫຼະເນາະ. ເອົາໄປນີ້ກ່ອນເດີ ແປັບໜຶ່ງເດີ ດຽວໜ້ອຍໄປຫາແກ່ຟືນ. ປະປະຕູປະ ໄປບ່ອນເອົາຖ່ານເຈົ້າ. ປ້າ ຄືຊິໄປແກ່ຟືນຄ່ຳແທ້ນ້ອງທົງນີ້. ເຂົາຕັດແລ້ວແລ້ວເນາະ. ມານ້ຳບໍ່ປະຕູ? ມານ້ຳເອົາໄດ້ນີ້ ເອົາມາແລ້ວ ເອົານ້ຳມາແລ້ວກະຫົດເອົານີ້. ໂດຍ. ຫົດເອົາໄດ້. ແມ່ຕູ້ເປັນຄົນອັນ ຫົດນ້ຳເອົາ. ແມ່ຕູ້ເປັນຄົນຫາບ ພໍ່ຕູ້ເປັນຄົນຫົດ. ຫົດໄດ້. ຫົດສະຫຼາວ. ຈະເອ ຄົນນ້ອຍນີ້ ມຳ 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 ມາປ່ອຍແຖວເຕົາຖ່ານນີ້ແຫຼະ ຜູ້ນ້ອຍນີ້. ຫົດກະເລີຍເລີຍແຫຼະ. ຊ່ອຍກັນກະແລ້ວໄວແຫຼະ ນ້ອງຫຼານຊາຍຫັ້ນ. ຄືບໍ່ບອກເພິ່ນມາຊ່ອຍພໍ່ຕູ້ນ້ອງທົງຫະ? ໂອ້ຍ ຢາກບອກເຂົາ ພຽງຂອງເຂົາກໍມັນບໍ່ຫຼົ່ນນະເຂົາ. ບໍ່ຮັບແລ້ວມັນ ຜິວມັນຄືເຮົາຈະຂຸດ. ບໍ່ແລະ ຊ່ອຍກັນແມ່ຕູ້ເອີຍ. ຊ່ອຍມາຊ່ອຍ ມັນບໍ່ຊ່ອຍນີ້ແລ້ວ ເຂົາກໍແບບນັ້ນລະຫະ. ແບບວ່າຊ່ອຍທາງພໍ່ຕູ້ແລ້ວກໍເຮັດຂອງໂຕເອງ ເຮົາກໍວ່າ ຄືເພິ່ນກະຈັກໜ້ອຍວຽກງານນີ້ ຄັນພໍ່ເຖົ້າຄູນບໍ່ເວົ້າໃຫ້ນີ້ບໍ່ແລ້ວໄດ໋ ເນາະພໍ່ເຖົ້າເນາະ. ໂຍ ນັ້ນແຫຼະ. ເຮັດໄດ້ເຂົາກໍແມ່ນນັ້ນແຫຼະ. ນີ້ແຫຼະຄ່ຳແຫຼະ ເຮົາກໍເວົ້າຢູ່. ແບະໆບະໆ ແມ່ຫັ້ນແຫຼະ. ຊ່ອຍທາງພີ້ແລ້ວກໍເຮັດທາງພຸ້ນ ກໍມັນກໍຊິແລ້ວໄວຕູ້ເອີຍ. ສະບາຍດີເດີເອື້ອຍນ້ອຍເດີ. ຄັນເຮົາບໍ່ຫົດ ເພາະມັນ ອັນ ມັນບໍ່ຊຸມ ມັນ ຜົງ ຫົດຖ່ານນະ ຊິເກັບໄດ້ຈັກໜ້ອຍເນາະເອື້ອຍເນາະ. ຄືມັນນັ້ນຍັງເກັບມັນ ເອົາມາກິນ. ໃຜ? ສາວເອັນນາຫະ? ໂອ້ ຫົດຄືເລີຍນີ້. ລຸ້ນນີ້ເອົາມືກອບເອົາບໍ່ເອື້ອຍ? ຈຸມເຈົ້າອອກກັນຜູ້ລະເທົ່າໃດຫາເອື້ອຍ? ອອກກັນຊື້ນ້ຳໃສ່ແທ່ງຫາຈັກ ຂ້ອຍໄດ້ ເຈົ້າຊື້ບໍ່? ຂ້ອຍໄດ້ຊື້. ເປັນຊື້. ໂອ້ ປ່ຽນກັນຊື້. ແມ່ເຖົ້າຊ່ອຍ 20 ພັນ. ໂດຍ 20 ພັນລະ. ເອົາ ໂອ້ ເນາະ ຈະເອ ຕຸຈ້າກ່ອນລູກຫຼ້າ ຕຸຈ້າກ່ອນ. ຈະເອ ມຳມຳ ມຳມຳ. ບາດນີ້ພໍແລ້ວບາດນີ້. ເປັນສາວນ້ອຍກວາດຖ່ານແລ້ວ ເບິ່ງແດ່ຜູ້ ເອົາມາຂ້ອຍຊິ ຢູ່ໃນເຕົາຖ່ານນີ້ແຫຼະ ສາວນ້ອຍນີ້ຢູ່ນຳໃຜກໍໄດ້. ສະບາຍກໍຢູ່ ສະບາຍເນາະ. ສະບາຍ ມັນບໍ່ໄດ້ຢ້ານ ເອົາໄວ້ນີ້ແຫຼະ ບໍ່ຫົດກໍຢ່າ ຂ້ອຍຊິໄປຕາກ ຢູ່ນຳ ຫາມເອົາເຕັມເລີຍບໍ່ຕູ້ເຈົ້ານະ? ເຕັມເບິ່ງໜຶ່ງ ເຕັມບໍ່ໄດ້ຕົວນີ້ຫະ ຕົວນີ້ເຕັມ. ໂອ້ຍ ກິນທົ່ວທີບໄດ້ອີ່ຫຼ້າເອີຍ ຄາຄໍໄດ໋. ໄປກິນນະລູກ ກິນນະລູກເດີ. ສະບາຍຕົງອີ ມັນບໍ່ໄຫ້ ບໍ່ໄຫ້ ຢູ່ນຳໃຜກໍໄດ້. ຢ່າ ຈັກໄປຊິໄດ້ ອີ ນາງນີ້ທຸງ ສາໄປແລ້ວ. ເອົາຫຼານເອົາ ຢ່າເພິ່ນແຫຼະແມ່ຕູ້ເອີຍ ໃຫ້ເຂົາເຮັດຂອງເຂົາພຸ້ນແຫຼະເນາະ ພໍ່ເຖົ້າເນາະ. ລູກ ບໍ່ໃຫ້ເດີ ຢູ່ຫັ້ນເດີ. ເຈົ້າຫາຍັງຊິແກ່ຂີ້ເລື່ອຍມາແຕ່ພຸ້ນຢູ່ເນາະ. ຍັງແກ່ມາແຕ່ພຸ້ນອີກ. ເອົາມາເຜື່ອສາວນ້ອຍເລີຍຊິບໍ? ມາເຜື່ອ ມາເຜື່ອແລ້ວ ບາດບັນໄດນີ້ກໍເອົາຕົວນັ້ນແຫຼະ ເອົາຕົວແກ່ມາ. ສົມມຸດວ່າໄຟກອງຕົວນັ້ນກໍຊວນມາພີ້ໄປພຸ້ນເນາະ. ຍັງແຫຼະ ໄປເອົາໄດ້ນີ້ ເອົາມາໄວ້ນີ້ແຫຼະກໍ ໂອ້ ຄວັນໄດ້ ມັນເປັນຂີ້ດິນເບິດແຫຼະພີ່ນ້ອງ. ບໍ່ເປັນຫຍັງພໍ່ຕູ້ເອີຍ ກັນເອງ ເຮົາບໍ່ໄດ້ຊີຣຽສຫຍັງດອກ. ນີ້ເອົາມາໄວ້ນີ້ແຫຼະ ບັດສາວນ້ອຍນີ້ເຮັດກະເອົາຖົມເລີຍ. ໂດຍ ດີແລ້ວພໍ່ຕູ້ເອີຍ ເບິ່ງແຍງກັນໄປເນາະ ລູກຫຼານເຂົາກໍບໍ່ມີອີ່ຕົນເຂົາ. ເຮົາຍັງໄປເອົາມາໄວ້ດອກ ເຮົາແຮ່ງຢາກໃຫ້ຊ່ອຍກັນພໍ່ຕູ້ເອີຍ ຄຸ້ມເຮົານີ້ເນາະ. ຊ່ອຍກັນແຫຼະເຮີ້ຍ ມີຫຍັງກໍຊ່ອຍກັນ. ຄືບໍ່ອາບນ້ຳໃຫ້ເພິ່ນເອື້ອຍ ມັນຄ່ຳແຫຼະ. ສອງສາມເທື່ອແລ້ວ ລະວັງລູກຢຽບໄຟເດ້ຫະ. ໂອ້ຍ ບາບພີ່ນ້ອງເອີຍ ລາວກະແລ່ນໜ້າແລ່ນຫຼັງ ຈັກກວາດຖ່ານແດ່. ມັນຍາກ ຈັກມອດໄຟແດ່ ຍາກນີ້ຫວາ. ໂດຍ. ມື້ແລງຈຶ່ງໄປເອົາມາໃຫ້ເພິ່ນນີ້ແຫຼະ. ໂດຍ. ສັ່ງຟືນນຳເລີຍປະຕູເອີຍ. ເອົາຈັກສີ່ລົດ ເອົາໄມ້ເປັນສອງກໍໄດ້ ໄມ້ຕາຍສອງກໍໄດ້. ກໍຊິເອົາໄມ້ຕາຍຫັ້ນ ຢາກໃຫ້ມາໃສ່ປາກມັນ. ເອີ ໃສ່ປາກມັນ. ໂດຍ. ແລ້ວກໍມັນບໍ່ໄໝ້. ລົດເຂົາມາຫຍັງນະພໍ່ເຖົ້າ? ຈັກເຂົາມາຫາປາບໍ່ມາ. ໂອ້ ທາງບ່າວຈຳມ່ຳ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີ. ແນວສ່ອງຫາກີ້ນີ້ບໍ່ເຫັນຢູ່ເຮືອນ. ກຳລັງຕຽມໂຕຊິໄປອັນນັ້ນ. ໄປໃສອັນນະ? ຂາຍເຄື່ອງ. ຂາຍເຄື່ອງ. ໂອ້ ຂາຍໂຣຕີ. ໂດຍ ໂດຍ. ກະທັນ. ຂາຍໝາກກະທັນ. ໂອ້ ຄືຂາຍຫຼາຍຢ່າງແທ້. ພາລູກພາຫຼານຂາຍ. ຈັກໂມງບັດນີ້ມາຫະ? ຈົນເບິດພຸ້ນແຫຼະ ທ່ຽງຄືນ. ປ້າ 12 ໂມງ. ແລ້ວລະບໍ່ສາ ໄປເຮັດເຮືອນ ທີ່ວ່າໄປເຮັດເຮືອນຫັ້ນແລ້ວແຫຼະ? ຍັງ ພັກຜ່ອນ. ລາວກະເນາະພີ່ນ້ອງ ຫາເງິນ ຄືວ່າໄດ້ຍິນຂ່າວຊ່ວງນັ້ນກໍວ່າຄົນເອົາອີ່ຫຍັງເຈົ້າກໍ ເອົາ ເພິ່ນງັດເຮືອນເດ້. ງັດເຮືອນ. ແມ່ນ ເຂົ້າໄປເອົາຫຼາຍຢ່າງ. ເອົ້າເນາະ ຊ່າງວ່າແທ້. ພະເຄື່ອງ ຕູ້ຈອດ ຖັງແກັສ ໂອ້ ເມີນ ສະຫວ່ານ ກົບ ອຸປະກອນຫາຢູ່ຫາກິນເບິດເລີຍ. ແມ່ນ ອຸປະກອນຊ່າງຄືເບິດເລີຍ. ເອົ້າ ມື້ນັ້ນນະ ເຈົ້າບໍ່ໄດ້ຢູ່ເຮືອນບໍ່? ບໍ່ໄດ້ຢູ່ ມື້ນັ້ນອ້າຍໄປເຮັດວຽກຢູ່ໂພນຊາຍ. ໂດຍ. ເອື້ອຍເຈົ້າກຳລັງຢູ່ຕອນບ່າຍໂມງ ພໍດີບ່າຍໂມງເຄິ່ງແລ້ວໄປເອົາໝາກບົວ. ໂດຍ ໂດຍ. ໄປເອົາບົວຢູ່ອັນຕະຫຼາດ ເພິ່ນມາສົ່ງໝາກບົວ ແລ້ວໄປສົ່ງເມືອໃຫ້ແມ່ເຖົ້າ ໂດຍ ຢູ່ເຮືອນ. ພໍດີກັບມາ 3 ໂມງ. ແຖວນີ້ກໍມີແຫຼະເນາະ ຄົນຂີ້ລັກຂີ້ເລັມເນາະ. ມາແລ້ວປະຕູຫາໄຂ. ບໍ່ຮູ້ເລີຍບໍ່ວ່າໃຜເອົາຫະ? ບໍ່ຮູ້ເລີຍ. ຄົນທີ່ມາຄິດ ໂອ້ຍເນາະ ນັ້ນແຫຼະ. ຄິດວ່າປະມານເທົ່າໃດທີ່ວ່າເສຍຫັ້ນນະອ້າຍ ລວມເບິດນະ? 30 ກວ່າ. 30 ກວ່າລ້ານ. ແມ່ນ. ປ້າໂທ້ ພີ່ນ້ອງເອີຍ. ເຂົາຮູ້ໄດ້ຈັ່ງໃດວ່າອ້າຍມີຜ້າເກົ່າ? ໂດຍ. ຜ້າເກົ່າ ຜ້າຕັ້ງແຕ່ພໍ່ແມ່ເອົາໃຫ້ ມາອັນ ພໍ່ເອົາໃຫ້ແຕ່ກີ້. ໂດຍ ໂດຍ. ຜ້າກໍຫຼາຍຢູ່ ກໍເລີຍໄປແຈ້ງພໍ່ບ້ານໄວ້. ມີແຕ່ແຈ້ງພໍ່ບ້ານໄວ້. ເອີ ທາງທີ່ດີກໍແຈ້ງພໍ່ບ້ານໄວ້ກໍດີອ້າຍເອີຍ. ແຈ້ງຕາມລະບຽບເດ້. ແມ່ນ. ແຈ້ງຕາມລະບຽບ ບໍ່ຮູ້ວ່າ ຄືວ່າແບບ ຕູ້ກໍລະວັງເດ້ຕູ້ເອີຍ ເຄື່ອງຂອງຈັກອີ່ຫຍັງກໍໄດ້. ເອີຍ ລະວັງເດີເນາະ. ມື້ນັ້ນຫັ້ນເອື້ອຍຈະໂທມາ ພໍດີອ້າຍພັດເຮັດວຽກບໍ່ມ່ວນ ຕົກນັ່ງຮ້ານອີກ. ໂດຍ. ກໍເລີຍໄປຫາໝໍໄປ ມັນພິກ ແຂ້ງຜະລິກ. ເອີ ແຂ້ງຜະລິກ. ໂອ້ ຕົກນັ່ງຮ້ານ ພໍດີມາຮອດເຮືອນນັ້ນ ເອື້ອຍເຈົ້າວ່າ ເຮີ້ຍ ໃຈເຢັນເດີ ມີແນວຊິເວົ້າ. ເອີ ຊວນຂຶ້ນເຮືອນ ໂອ້ ທໍ້ເລີຍ. ອ້າຍກໍເພື່ອຊິເກັບເງິນຫາຊື້ໄດ້. ເອົາ ສູ້ໆ ບ່າວຈຳມ່ຳເອີຍ. ໂດຍ ໂດຍ ເປັນກຳລັງໃຈໃຫ້ເນາະ. ໂດຍ ມາພີ້ອ້າຍ ເພາະວ່າເຮົາມີຂ່າວດີຊິມອບໃຫ້ທາງອ້າຍເນາະ. ໂດຍ ຊິມອບຂ່າວດີໃຫ້ທາງບ່າວຈຳມ່ຳກ່ອນ ພີ່ນ້ອງເອີຍ. ເອົາເນາະ ຈັ່ງໃດກໍເປັນກຳລັງໃຈໃຫ້ທາງບ່າວຈຳມ່ຳເພິ່ນ ພີ່ນ້ອງເອີຍ. ໂທ້ ໄປເຮັດເຮືອນລາວກັບພີ່ນ້ອງເອີຍ ໂຈນຂຶ້ນເຮືອນ. ພໍ່ເຖົ້າຄູນມາວ່າຊິຈອດຄາດໃຫ້ສອງອັນວ່າ ຖ້າພໍ່ເຖົ້າຄູນມານະ. ຈັກອີ່ຫຍັງກັນເບິດເລີຍບໍ່? ອັນ ທັງແກັສທັງຫຍັງນີ້ຄືເບິດ ເຄື່ອງມືບໍ່ມີຫຍັງເລີຍ. ປ້າໂທ້ ເບິດເລີຍ. ໂດຍ ຊ່າງເປັນເນາະ ໃຜຊິຄິດວ່າກາງເວັນແສກໆ ກໍຍັງຊິມີຄົນອັນ ໂດຍ ມາເອົາ ພີ່ນ້ອງເອີຍ. ບັດນີ້ຫັ້ນຮັບເຮັດເຮືອນບໍ່ເຈົ້າຫະ ຫຼືວ່າຈັ່ງໃດເກາະ? ໝູ່ນ້າບ່າວເພິ່ນ ໝູ່ນ້າບ່າວ ຖາມຫາ. ໂອ້ ເພິ່ນວ່າເອົາໄປຊ່ອຍວຽກ. ໂດຍ ໂດຍ. ເອົາ ຖືວ່າເຮົາມາມື້ນີ້ ອ້າຍເອີຍ ກໍມີຜູ້ໃຫຍ່ເນາະ. ໂດຍ ມີທາງຜູ້ໃຫຍ່ເພິ່ນກໍໄດ້ເຫັນທີ່ວ່າຢາກຊ່ອຍ ຫຼືວ່າປີໃໝ່ເນາະ ເພິ່ນເອີ້ນເນາະ ຄຣິສມາດ ເພິ່ນເອີ້ນ ວັນຄຣິສມາດ ໃຫ້ຂອງຂວັນ ເພິ່ນຝາກມາ 50 ດອນ ກໍໄດ້ຢູ່ 1 ລ້ານກັບ 50 ພັນ. ໂດຍ ໂດຍ ເຮົາກໍຊິມອບໃຫ້ອ້າຍ ທາງແມ່ຮັກເຮົານີ້ແຫຼະເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະ. ໂດຍ. ເບິ່ງເດີ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ມັນຍັງຂາດຂາ ຍັງຂາດຂາຢູ່ເດ້. ໂດຍ ໃຫ້ 1 ລ້ານ 1 ແສນເລີຍກໍໄດ້ເນາະ ພໍໄດ້ລາວອັນ ຊື້ຢູ່ຊື້ກິນໃຫ້ລູກ ພີ່ນ້ອງເອີຍ ລາວກໍໄດ້ໄປຫາຂາຍໂຣຕີ ຂາຍໝາກກະທັນ. ຂາຍ ຂາຍແບບໃດໂຣຕີຫະອ້າຍ? ສາມອັນ 10 ພັນ. ສາມອັນ 10. ໃສ່ໄຂ່ນີ້ແມ່ນອັນໜຶ່ງ 20 ພັນ. ຊິວ່າຈັ່ງໃດເນາະ ກໍຕ້ອງ ນັ້ນແຫຼະ ຄິດຮອດພໍ່ເຖົ້າຄູນຢູ່ວ່າ ຄັນຢູ່ໃກ້ກໍ ໂດຍ ຢາກໃຫ້ເພິ່ນຢູ່ໃກ້ໆຫັ້ນ ພໍໄດ້ ເອົາຊັ້ນເນາະ ເຮົາຊິມອບເງິນຈຳນວນນີ້ໃຫ້ທາງບ່າວຈະໝ່ຳເດີ. ໂດຍ. ໂດຍ ຈຳນວນ 1 ລ້ານກັບ 1 ແສນເນາະ. ໂດຍ. ເປັນເງິນຂອງແມ່ຮັກເຮົາ. ໂດຍ. ເປັນເງິນຂອງທາງແມ່ເລື່ອງເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ. ຝາກໃຫ້ເຈົ້າຂອບບຸນຂອບຄຸນເພິ່ນແດ່ເນາະ ປີໃໝ່ຄຣິສມາດເນາະ ເພິ່ນເອີ້ນເນາະ. ໂດຍ ອ່ະ ໂດຍ ຝາກຂອບບຸນຂອບຄຸນເພິ່ນແດ່ເດີ ບ່າວຈະໝ່ຳເດີ. ຂອບບຸນຂອບຄຸນແມ່ເລື່ອມເນາະ ທີ່ຢູ່ຕ່າງ ແມ່ເລື່ອງກັບແມ່ລັດ. ແມ່ເລື່ອງແມ່ລັດເນາະ ໂດຍ ທີ່ຢູ່ຕ່າງປະເທດ ທີ່ວ່າຊ່ອຍບ່າວຈະໝ່ຳວັນຄຣິສມາດ ພໍໄດ້ຕໍ່ຍອດ ພໍໄດ້ສະສົມຊື້ເຄື່ອງມື. ໂດຍ. ສູ້ຕໍ່ໄປ ກໍຂໍໃຫ້ແມ່ທັງສອງຢູ່ດີມີແຮງເດີ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປ ໝັ້ນຍືນ ໝັ້ນຍືນເດີແມ່ເດີ. ໂດຍ ສາ ສາທຸ ຂອບບຸນຂອບຄຸນທັງແມ່ທັງສອງເນາະ. ໂດຍ. ຄິດອີ່ຕົນບ່າວຈະໝ່ຳ ພີ່ນ້ອງເອີຍ. ໂດຍ. ຫຼືວ່າທຳດີຕໍ່ໄປ ໄດ້ເທົ່າໃດລະຜູ້ຕິດຕາມຕອນນີ້ຫະ? 3500. 3500. ໂດຍ. ໄດ້ຢູ່ລະວ່າ ເງິນເດືອນກໍໄດ້ ໄດ້ ພໍໄດ້ໃຊ້ສະສົມໄວ້ ຊື້ເຄື່ອງມືຄືເກົ່າ ຖ່າຍມື້ລະຄລິບສອງຄລິບ ໄປພຸ້ນແດ່. ຄວາມເສຍຫາຍ ໂດຍ 30 ລ້ານ ພີ່ນ້ອງເອີຍ. 30 ປາຍ ໂພດເນາະ ຂະໜາດເຮືອນສູງມະຫາສູງກໍຍັງຂຶ້ນໄປຈົກເອົາ ເສຍເບິດແລ້ວ. ໃຄແຕ່ວ່າຕູ້ຊັກຜ້າເຈົ້າບໍ່ເຫ່ຍເນາະ. ແມ່ນ ທີ່ວ່າປ້າເພິ່ນຊື້ໃຫ້ໃໝ່ໆ ໂດຍ ດີແຕ່ເພິ່ນບໍ່ເອົາໄປ. ໂອ້ ກະຊັ້ນບໍ່ຮູ້ແນວຊິວ່າເລີຍ ຢູ່ມາຈົນ 5-6 ປີຍັງບໍ່ເຄີຍມີກາງເວັນແສດໆ. ໂດຍ. ບາງມື້ນະກໍເຮັດວຽກບໍ່ມ່ວນແດ່ ມື້ນະຈັກເປັນແນວໃດ ເປັນເຫງົາໆ ຫງອຍໆ ລາງບໍ່ດີເນາະ. ບໍ່ພໍຊິເຈັບກໍເຈັບ. ຮື້ອອກມາເບິດໃນຮ້ານພະໃນຫຍັງນະ. ໂດຍ. ຂັນຫ້າຂັນແປດນີ້ ໂອ້ ຄືວ່າ ໂອ້ ເບິດເລີຍອ້າຍ ໂອ້ ຄ່ອຍເລີຍ. ມີແຕ່ອັນຄືເຈົ້າວ່າແຫຼະ ແຈ້ງນາຍບ້ານໄວ້. ແມ່ນ ເຮັດຕາມຂັ້ນຕອນ ຕາມລະບຽບເພິ່ນວາງໄວ້. ໂດຍ. ເອົາ ຈັ່ງໃດກໍມີແຕ່ວ່າແນວນັ້ນແຫຼະ ສູ້ໆ ບ່າວຈະໝ່ຳເອີຍ. ໂດຍ ຂອບໃຈບ່າວພາມີຄືກັນ. ໂດຍ ຢູ່ດີມີແຮງ. ເອົາຊັ້ນເນາະ ລາວກໍຊິໄປຂາຍໂລຕີແລ້ວແຫຼະພີ່ນ້ອງເອີຍ. ໂດຍ ໂດຍ. ຂອບໃຈເດີທີ່ແວະວຽນມາຫາປະຕູຄູນ. ໂດຍ ໂດຍ ຢູ່ໃກ້ກໍເບິ່ງກັນຄືເກົ່າ ເບິ່ງແຍງກັນຄືເກົ່າ. ໂດຍ ເອົາຊັ້ນເນາະ. ສະບາຍດີເດີ. ໂດຍ ສະບາຍດີບ່າວຈະໝ່ຳ. ພີ່ນ້ອງເອີຍ ວ່າແຫຼະເນາະ ໂຈນຄູ່ມື້ນີ້ມັນກໍມີຫຼາຍຮູບແບບ ເຮົາກໍບໍ່ຮູ້ວ່າຊິມາແບບໃດ. ເສຍຫາຍ 30 ກວ່າລ້ານ ເພື່ອຊິຫາໄດ້ 30 ມັນກໍບໍ່ແມ່ນໜ້ອຍເນາະແມ່ຕູ້ເນາະ. ແມ່ນແຫຼະ. ໂດຍ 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 ຂອບໃຈຄືກັນ ສູ້ໆ ໂດຍ. ເບິ່ງກັນແຫຼະ ບ່າວຈະໝ່ຳເອີຍ ຄົນບ້ານເຮົາເນາະ ຢູ່ເຂດໃກ້ກັນ. ໂດຍ. ເອົາແປ້ນມາອັນນັ້ນເນາະຕູ້ເນາະ. ເອົາແປ້ນມາຄັນນີ້ຍັງ ມັນ ແຕ່ລະມັນບໍ່ເຕັມ. ໂດຍ. ບໍ່ເຕັມ ເລີຍບໍ່ຫຼາຍ ມັນເຕັມເລີຍ. ໂດຍ ລາວກໍດີໃຈພີ່ນ້ອງເອີຍ ໄດ້ເງິນແມ່ຊ່ອຍມາ. ຄືວ່າລາວຫາກໍມາ ລາວກໍໄດ້ເຕົາບັກໃຫຍ່ ປະຕູກໍໄດ້. ໄດ້ເຕົາບັກໃຫຍ່ເລີຍ. ໂດຍ ສອງເຖົ້າເຮັດໄປພີ່ນ້ອງເອີຍ. ກະວ່າມື້ໃດນີ້ຊິຈູດນະພໍ່ເຖົ້າ? ມື້ອື່ນພຸ້ນແຫຼະ. ເຕັມແລ້ວກໍຈູດຕິ? ເອີ ມື້ອື່ນແລ້ວຈູດແລ້ວ. ຢ້ານບໍ່ເຕັມມື້ນີ້ຫະ ມື້ແລງຄັນມັນເຕັມ ບໍ່ເຕັມແລ້ວ. ໂດຍ. ໄດ້ໄປຂົນເອົາຂີ້ເຫຼືອອີກ ຢູ່ແຖວຕູບເກົ່າພີເກສາພຸ້ນ. ເອີ ຂົນເອົາຂີ້ເຫຼືອໂຕນັ້ນແຫຼະ. ໂດຍ. ມັນບໍ່ພໍແລ້ວກໍມື້ອື່ນຕ້ອງເອົາອີກແລ້ວ. ເຮັດໄປເນາະ ມື້ເລັກມື້ນ້ອຍ. ເອົາ ພໍ່ຕູ້ເອີຍ ມີແຕ່ວ່າຈັ່ງຊັ້ນເດີຕູ້ເດີ ຄືເຮົາວ່າແຫຼະພໍ່ເຖົ້າເອີຍ. ໂດຍ ຄືກັນແມ່ຕູ້ເອີຍ ສູ້ໆຕໍ່ໄປ. ທາງເອື້ອຍເຮົາກະ ເອົາລູກເອົາເຕົ້າຢູ່ພີ່ນ້ອງເອີຍ. ເກັບ ເກັບເອື້ອຍເອີຍ ຊິທັນຢູ່ບໍ່ມື້ນີ້ຫັ້ນ? ທາງພີ້ກໍສູ້ຄືກັນເດີເອື້ອຍນ້ອຍເດີ ທາງໃດກໍສູ້ພີ່ນ້ອງເອີຍ ເປັນກຳລັງໃຈໃຫ້ເບິດຄູ່ຄົນ ເຮົາກໍໄດ້. ຜູ້ນ້ອຍນະ ໃຄດອກຢູ່ ລະວັງແຕ່ລົງຄຸເດີເອື້ອຍນ້ອຍເອີຍ. ລູກເຈົ້າຫັ້ນແຫຼະວ່າຫາບນ້ຳມາ ລະວັງແຕ່ເພິ່ນລົງຄຸລົງກະຖັງວ່າ. ໃຄແຕ່ເພິ່ນຢູ່ພີ່ນ້ອງເອີຍ. ໄດ້ສາວແອນນາແລະຊ່ອຍເນາະ ຊ່ອຍກັນ. ມື້ອື່ນ ເອົາໄວ້ຂວດມື້ອື່ນບໍ່ນ້ອຍໆນີ້ເອື້ອຍ? ເອົາລູກກ່ອນ ເພິ່ນເປື້ອນແຮງແລ້ວ ອາບນ້ຳອາບໃນໃຫ້ລູກພັກຜ່ອນນະເຈົ້າກະ. ເອົາຊະພີ່ນ້ອງເອີຍ ເຮົາຈົບຄລິບເດີເອື້ອຍເດີ ສະບາຍດີເດີສາວນ້ອຍເດີ. ໂດຍ ເອົາພີ່ນ້ອງເອີຍ ຈັ່ງໃດບ່າວພາມີກໍຂອບບຸນຂອບຄຸນທາງແມ່ລັດກັບແມ່ເຮືອງເດີແມ່ເອີຍ. ນີ້ແຫຼະເນາະ ຄືວ່າເບິ່ງແຍງກັນໄປ ຜູ້ເຖົ້າກໍຮູ້ຈັກເຮັດຮູ້ຈັກຫາພີ່ນ້ອງເອີຍ. ຄົນເຮົາກໍຄັນຢູ່ຊື່ໆກໍບໍ່ໄດ້ກິນບໍ່ໄດ້ຫຍ້ຳແຫຼະ ຄົນເຮົາສູ້ຕໍ່ໄປເພື່ອປາກແລະທ້ອງ. ເຮັດຖ່ານກໍເພື່ອຊິໄດ້ເຕົາໜຶ່ງກໍບໍ່ແມ່ນງ່າຍພີ່ນ້ອງເອີຍ. ບ່າວພາມີຄິດວ່າເນາະ ຊ່ອຍບັນເທົາທຸກພີ່ນ້ອງເອີຍ ຄືຢ່າງເຊັ່ນ ຄືຕູບຄືເອື້ອຍນ້ອຍນີ້ກໍບ່າວພາມີວ່າໂອເຄໄດ໋ພີ່ນ້ອງເອີຍ ສຳລັບເຄສແລກໆພີ່ນ້ອງເອີຍ ຫຼືວ່າຊ່ອຍໄປຕາມກຳລັງພີ່ນ້ອງເອີຍ. ເພາະວ່າອີກຢ່າງມັນກໍບໍ່ແມ່ນທີ່ທາງເຮົາເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ບຸນທະວີທີ່ວ່າຊ່ອຍເຫຼືອທາງເອື້ອຍນ້ອຍພີ່ນ້ອງເອີຍ. ແລະກໍຂອບບຸນຂອບຄຸນທາງແມ່ເຮືອງ ແລະກໍແມ່ລັດເນາະ ແມ່ຮັກທາງຕ່າງປະເທດທັງສອງທ່ານ ທີ່ໄດ້ຊົດຊ່ອຍທາງບ່າວຈຳມ້ຳ ແລະກະຝາກຄວາມມາບອກຕຸຄູນພີ່ນ້ອງເອີຍ ໃຫ້ກຳລັງໃຈເພິ່ນ. ທາງນີ້ກະໃກ້ກັນພີ່ນ້ອງເອີຍ ຕ່າງຄົນຕ່າງອາໄສໄພເພິ່ງກັນ ຄົນເຮົາ ຄືບ່າວພາມີແຫຼະ ມາເຫັນເພິ່ນເຮັດຫັ້ນເຮັດນີ້ກໍຢາກຊ່ອຍພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ພົບພໍ້ຄລິບໜ້າເດີເນາະ. ໄປແລ້ວພີ່ນ້ອງ ສະບາຍດີ.